ທົດລອງກ່ຽວກັບຄວາມໜາແໜ້ນຂອງນ້ຳ. ຈຸດປະສົງໃນການທົດລອງມື້ນີ້ ເພື່ອສຶກສາເບິ່ງວ່າ ລະຫວ່າງນ້ຳຮ້ອນ ແລະ ນ້ຳເຢັນ ອັນໃດຈະມີຄວາມໜາແໜ້ນຫຼາຍກວ່າກັນ. ເຮົາມາເບິ່ງອຸປະກອນຂອງເຮົາ. ອຸປະກອນປະກອບມີ ອັນທີໜຶ່ງ ນ້ຳຮ້ອນ, ສອງ ນ້ຳເຢັນ, ສາມ ຈອກແກ້ວສອງໜ່ວຍ, ສີ່ ສີ ເຮົາຈະໃຊ້ສີຟ້າ ແລະ ສີແດງ, ຫ້າ ກາດ. ເຮົາມາເຂົ້າວິທີທົດລອງຂອງເຮົາເລີຍ. ໃນການທົດລອງ ເຮົາຈະທົດລອງຢູ່ສອງກໍລະນີ. ກໍລະນີທີໜຶ່ງ ເຮົາຈະເອົານ້ຳຮ້ອນໄວ້ທາງລຸ່ມ ແລະ ກະນ້ຳເຢັນໄວ້ທາງເທິງ. ກໍລະນີທີສອງ ເຮົາຈະເອົານ້ຳເຢັນໄວ້ທາງເທິງ ແລະ ກະນ້ຳຮ້ອນຢູ່ທາງລຸ່ມ. ບາດນີ້ເຮົາຈະມາທົດລອງກໍລະນີໜຶ່ງກ່ອນ. ຫຼາຍຄົນຄົງຊິສົງໄສວ່າ ນ້ຳຮ້ອນກັບນ້ຳເຢັນມັນກະມີຄວາມໜາແໜ້ນເທົ່າໆກັນແຫຼະ ເພາະມັນກະເປັນນ້ຳຄືກັນ. ເພື່ອໃຫ້ຫຼາຍຄົນໝົດຂໍ້ສົງໄສ ເຮົາມາທົດລອງນຳກັນເລີຍ. ທຳອິດເຮົາຈະເລີ່ມຈາກບີບນ້ຳຮ້ອນໃສ່ຈອກ. ບີບໃຫ້ເຕັມຈອກ ແລ້ວຢອດສີແດງລົງໄປໃນນ້ຳຮ້ອນ. ແລ້ວຄົນ ຄົນໃຫ້ສີມັນແຕກ. ຈາກນັ້ນເທນ້ຳເຢັນໃສ່ຈອກໂຕທີສອງ ເທໃຫ້ເຕັມຈອກ ແລ້ວຢອດສີຟ້າລົງໄປໃນແກ້ວໂຕທີສອງ. ຄົນໆໃຫ້ສີມັນແຕກ. ຈາກນັ້ນອັດປາກຈອກດ້ວຍກາດ ແລ້ວຂວ້ຳຈອກລົງ. ສັງເກດເຫັນກາດບໍ່ຫຼຸດອອກ. ເຫັນບໍ່? ກາດບໍ່ຫຼຸດອອກ ຍ້ອນວ່າແຮງພາຍນອກ ແຮງດັນຈາກພາຍນອກມາກະທົບໃສ່ ເຮັດໃຫ້ກາດບໍ່ຫຼຸດອອກ. ຈາກນັ້ນຄ່ອຍວາງລົງໃນແກ້ວນ້ຳຮ້ອນ ແລ້ວຄ່ອຍຖອດກາດອອກ. ລະວັງໃຫ້ປາກຈອກມັນເທົ່າກັນ. ສັງເກດເຫັນນ້ຳເຢັນ ແລະ ນ້ຳຮ້ອນ ມັນປະສົມກັນຢ່າງໄວວາ. ກໍລະນີທີສອງ ເຮົາຈະເອົານ້ຳເຢັນໄວ້ທາງລຸ່ມ ນ້ຳຮ້ອນຂຶ້ນເທິງ. ທຳອິດເຮົາກໍເລີ່ມເທນ້ຳເຢັນໃສ່ແກ້ວໂຕທີໜຶ່ງ. ຈາກນັ້ນຢອດສີຟ້າລົງໄປຄືເກົ່າ. ປະສົມໃຫ້ສີມັນແຕກ. ແລ້ວບີບນ້ຳຮ້ອນໃສ່ຈອກໂຕທີສອງ. ບີບໃຫ້ເຕັມຈອກ. ຈາກນັ້ນຢອດສີແດງລົງໃນແກ້ວທີສອງ ແລ້ວຄົນໃຫ້ມັນເຂົ້າກັນ. ຈາກນັ້ນນຳເອົາກາດມາປິດປາກຈອກ. ແລະ ຂວ້ຳປາກຈອກລົງ. ເຮົາສັງເກດເຫັນກາດບໍ່ຫຼຸດອອກ ແລ້ວນຳເອົາຈອກທັງສອງມາປະກົບກັນ ໂດຍທີ່ວ່າໃຫ້ປາກຂອງມັນພຽງກັນ ແລ້ວຄ່ອຍໆຖອດກາດອອກ. ລ້ວສັງເກດ ເຮົາສັງເກດເຫັນນ້ຳທັງສອງມັນແຍກຊັ້ນກັນຢູ່. ຈາກການທົດລອງສາມາດສະຫຼຸບໄດ້ວ່າ ເມື່ອເຮົາເອົານ້ຳເຢັນຢູ່ເທິງ, ນ້ຳຮ້ອນຢູ່ລຸ່ມ, ເຮົາສັງເກດເຫັນນ້ຳທັງສອງມັນປະສົມສີກັນຢ່າງໄວວາ. ກໍລະນີທີສອງ ເຮົາເອົານ້ຳເຢັນຢູ່ລຸ່ມ, ນ້ຳຮ້ອນຢູ່ເທິງ, ສັງເກດເຫັນນ້ຳມັນຈະແຍກຊັ້ນກັນຢູ່. ທີ່ເປັນແບບນັ້ນກໍຍ້ອນວ່າ ໃນປະລິມານເທົ່າກັນ, ນ້ຳຮ້ອນ ແລະ ນ້ຳເຢັນມີຄວາມໜາແໜ້ນແຕກຕ່າງກັນ. ນ້ຳຮ້ອນມີຄວາມໜາແໜ້ນໜ້ອຍກວ່າ ຈຶ່ງລອຍຢູ່ເທິງ, ນ້ຳເຢັນມີຄວາມໜາແໜ້ນຫຼາຍກວ່າ ຈຶ່ງຈົມຢູ່ລຸ່ມ. ຫຼາຍໆຄົນຄືຊິໝົດຂໍ້ສົງໄສ ແລະ ສະຫຼຸບໄດ້ວ່າ ນ້ຳຮ້ອນມີຄວາມໜາແໜ້ນໜ້ອຍກວ່ານ້ຳເຢັນ. ເຮົາສາມາດນຳໃຊ້ວິດີໂອນີ້ໄປເປັນສື່ການສອນໃນໂຮງຮຽນໄດ້ອີກດ້ວຍ. ສຳລັບວິດີໂອນີ້ກໍຈົບພຽງສ່ຳນີ້. ຂໍຂອບໃຈ.